ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ຮ່ວມປູກຕົ້ນໄມ້ທີ່ນິຄົມອຸດສາຫະກຳ ແລະ ການຄ້າວຽງຈັນໂນນທອງ ເພື່ອສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ. ວັນທີ 30 ພຶດສະພາ 2026 ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ສິລິລາດ ຮົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ເຊິນ ຊີເຊິນ ຜູ້ພັດທະນານິຄົມ ພ້ອມດ້ວຍຄະນະທີ່ກ່ຽວຂ້ອງ ແລະ ແຂກຖືກເຊີນ ໄດ້ຮ່ວມກັນປູກຕົ້ນໄມ້ຢູ່ນິຄົມອຸດສາຫະກຳ ແລະ ການຄ້າວຽງຈັນໂນນທອງ ຫຼື ວິຕາປາກ ເພື່ອສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດໃນປີນີ້. ນິຄົມອຸດສາຫະກຳ ແລະ ການຄ້າວຽງຈັນໂນນທອງ ແມ່ນໂຄງການຮ່ວມມືລະຫວ່າງລັດຖະບານລາວ ຕາງໜ້າໂດຍກະຊວງອຸດສາຫະກຳ ແລະ ການຄ້າ ແລະ ນັກລົງທຶນຕ່າງປະເທດ, ເຊິ່ງໄດ້ເລີ່ມພັດທະນາມາຕັ້ງແຕ່ປີ 2010. ປັດຈຸບັນສຳເລັດການພັດທະນາພື້ນທີ່ແລ້ວ 252 ເຮັກຕາ, ເປັນນິຄົມອຸດສາຫະກຳແຫ່ງທຳອິດທີ່ສາມາດພັດທະນາຢ່າງມີຜົນສຳເລັດ, ໂດຍມີຕົວເລກການຂະຫຍາຍຕົວທີ່ພົ້ນເດັ່ນ, ມີບໍລິສັດເຂົ້າມາຈົດທະບຽນລົງທຶນແລ້ວ 84 ບໍລິສັດ, ລວມມູນຄ່າຈົດທະບຽນ 68 ລ້ານໂດລາສະຫະລັດ, ສ້າງວຽກເຮັດງານທຳທັງໝົດ 7,676 ຄົນ. ໃນນັ້ນຊາວຕ່າງປະເທດ 300 ຄົນ ແລະ ມີ 27 ບໍລິສັດທີ່ສາມາດດຳເນີນການຜະລິດ ແລະ ສົ່ງອອກສິນຄ້າປົກກະຕິ. ໃນປີ 2025 ການສົ່ງອອກສິນຄ້າບັນລຸ 222 ລ້ານກວ່າໂດລາສະຫະລັດ. ນອກນີ້ນິຄົມຍັງໄດ້ມອບເງິນປັນຜົນໃຫ້ລັດຖະບານແລ້ວປະມານ 2 ລ້ານໂດລາສະຫະລັດ ແລະ ມອບອາກອນປະມານ 10 ຕື້ກີບ. ນອກນັ້ນ, ບັນດາບໍລິສັດລົງທຶນອື່ນໆໃນນິຄົມກໍໄດ້ມອບພັນທະປະເພດຕ່າງໆໃຫ້ລັດຖະບານແລ້ວປະມານ 70 ກວ່າຕື້ກີບ. ຄຽງຄູ່ກັບການພັດທະນາເສດຖະກິດ, ນິຄົມຍັງໄດ້ໃຫ້ຄວາມສຳຄັນກັບການປົກປັກຮັກສາສິ່ງແວດລ້ອມ ເພື່ອຜັນຂະຫຍາຍແຜນພັດທະນາເສດຖະກິດສັງຄົມແຫ່ງຊາດ ໃນການເພີ່ມເນື້ອທີ່ປົກຫຸ້ມສີຂຽວໃຫ້ກວມເອົາ 70 ສ່ວນຮ້ອຍ ແລະ ປະກອບສ່ວນປະຕິບັດນະໂຍບາຍ 6 ສ ຂອງນະຄອນຫຼວງວຽງຈັນ. ສະພາບດິນໃນພື້ນທີ່ແຫ່ງນີ້ເຖິງແມ່ນວ່າຈະບໍ່ເໝາະສົມ, ເຊິ່ງເຮັດໃຫ້ຕົ້ນໄມ້ທີ່ປູກຈະເລີນເຕີບໂຕຊ້າ ແລະ ລົ້ມຕາຍໄປຈຳນວນໜຶ່ງ, ແຕ່ນິຄົມກໍຍັງມີຄວາມພະຍາຍາມໃນການວາງແຜນປູກຕົ້ນໄມ້ໃນແຕ່ລະປີຢ່າງຕໍ່ເນື່ອງ. ຜ່ານມາໄດ້ມີການນຳເອົາຕົ້ນໄມ້ອຸດສາຫະກຳ ແລະ ໄມ້ປະດັບມາປູກແລ້ວຫຼາຍຮ້ອຍຕົ້ນ ເພື່ອຟື້ນຟູສະພາບແວດລ້ອມທາງທຳມະຊາດໃຫ້ມີຄວາມຂຽວສົດງົດງາມ ແລະ ຫຼຸດຜ່ອນຜົນກະທົບທີ່ເກີດຈາກໄພພິບັດ. ໂອກາດນີ້, ທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຮຽກຮ້ອງໃຫ້ທຸກພາກສ່ວນຈົ່ງຮ່ວມມືກັນຈັດກິດຈະກຳໃຫ້ສຳເລັດຕາມແຜນການທີ່ວາງໄວ້. ຫຼັງຈາກນັ້ນ, ທ່ານລັດຖະມົນຕີພ້ອມດ້ວຍຄະນະຍັງໄດ້ໄປຢ້ຽມຢາມບໍລິສັດທີ່ທຳການຜະລິດຢູ່ເຂດດັ່ງກ່າວຕື່ມອີກ.